ສະບາຍດີເນາະ, ມື້ນີ້ເຮົາຈະມາເຈີກັບນັກວິທະຍາສາດຕົວຈິງວ່າເປັນຫຍັງໂລກເຮົາຈັ່ງແຜ່ນດິນໄຫວ ຈັ່ງມັນຍ້າຍໄດ້. ອັນນີ້ເຮົາຈະມາຖາມອາຈານເນາະວ່າເປັນຫຍັງແບບມັນຈັ່ງແຜ່ນດິນໄຫວໄດ້. ເປັນຫຍັງຈັ່ງແຜ່ນດິນໄຫວໄດ້? ເນື່ອງຈາກວ່າຢູ່ພື້ນດິນເຮົານີ້ນະ ມັນມີນ້ຳແມ່ນບໍ່? ແມ່ນ. ລະຫວ່າງນ້ຳກັບດິນນີ້ ນ້ຳນີ້ຫຼາຍກວ່າດິນ. ໂອ້ ແຕ່ກີ້ແຕ່ກ່ອນຂ້ອຍກໍເຄີຍຄິດຄືກັນເດ້. ນັ້ນ ລະຫວ່າງນ້ຳກັບດິນນີ້ ເຂົາວ່າດິນຫຼາຍກວ່າ. ທີ່ແທ້ແລ້ວບໍ່ແມ່ນ ບໍ່ແມ່ນເດີ ດິນຫຼາຍກວ່ານ້ຳເດີ. ໂອ້ ທີ່ແທ້ແລ້ວ ອັນທີ່ຈິງແລ້ວນ້ຳນີ້ຫຼາຍກວ່າດິນ. ເພາະວ່ານ້ຳມັນຈະຢູ່ພື້ນ ຢູ່ເປືອກໂລກ ຊັ້ນທີສີ່. ແລ້ວກະໄດ້ຍິນຂ່າວວ່າມັນແຜ່ນດິນໄຫວຢູ່ພະມ້າ ມັນເປັນແນວໃດ? ໂອ້ ແຜ່ນດິນໄຫວຢູ່ພະມ້ານີ້ ສາເຫດມາຈາກ ເປັນແນວໃດ? ນ້ຳບໍ່ໄດ້ຢູ່ຄົງທີ່ ມັນເຄື່ອນໄຫວເລື້ອຍເດ້. ເພາະວ່າມັນຢູ່ແຜ່ນດິນເນາະ. ໂອ້ ເພິ່ນເກັ່ງ ເພິ່ນເກັ່ງ ເພິ່ນເກັ່ງ. ບັດນີ້ກະເມື່ອນ້ຳມັນເຄື່ອນໄຫວ ແບບວ່າ ເຫັນບໍ່? ແຖວຫ້ວຍເດ້ ນ້ຳມັນໄຫຼໄປເລີຍແມ່ນບໍ່? ແມ່ນ. ເມື່ອນ້ຳມັນໄຫຼໄປເລີຍ ບັດນີ້ເຮັດໃຫ້ດິນນີ້ມັນເຈື່ອນ ມັນເຊາະ ມັນເຈື່ອນນະ. ໂອ້ ເພິ່ນຢາກຖາມເພິ່ນວ່າເພິ່ນຮຽນນັກວິທະຍາສາດມາ ຈະຮຽນມາຮອດຂັ້ນໃດແລ້ວ ໄປຮຽນບ່ອນໃດ? ໂອ້ ຂັ້ນສູງສຸດຂອງໂລກ. ໂອ້ ສະແດງວ່າອາຈານເນາະ ອາຈານຕົວຈິງ. ອ້າວ ແມ່ນແຫຼະ ສືບຕໍ່ ສືບຕໍ່. ແລ້ວກະເມື່ອນ້ຳໄຫຼບັດນີ້ກະເຮັດໃຫ້ກ້ອນຫີນ ຂີ້ດິນ ສາມາດເຊາະເຈື່ອນໄດ້ ເຮັດໃຫ້ຢູ່ເປືອກໂລກນີ້ ຫຼືວ່ານອກໂລກນີ້ ເຮັດໃຫ້ດິນນີ້ມັນເຈື່ອນຄຸລົງ ເນາະ. ຢາກໃຫ້ທຸກຄົນເຮົາວ່າເພິ່ນຕອບມາ ຄຳຖາມມາ ຖືວ່າເມັ້ນມາເນາະ ເພິ່ນເມັ້ນມາວ່າເພິ່ນເກັ່ງ ເພິ່ນຮຽນມາຂັ້ນສູງສຸດ. ນີ້ຄືອາຈານຕົວຈິງ ອາຈານທີ່ວ່າເພິ່ນຮຽນມາສູງສຸດ. ຢາກຖາມວ່າເລື່ອງວ່ານັກວິທະຍາສາດເນາະ. ສືບຕໍ່. ແລ້ວກະ ກໍເລີຍມັນເກີດອາການນີ້ ແຜ່ນດິນໄຫວ ເຫັນບໍ່ ດິນຄຸລົງ. ໂລກເຮົານີ້ສາມາດແບ່ງໄດ້ຈັກພາກສ່ວນ? ໂລກເຮົາສາມາດແບ່ງອອກສີ່ພາກສ່ວນ ເນາະ. ຖືວ່າ ໂອ້ ເພິ່ນເກັ່ງ ເພິ່ນເກັ່ງ. ຄືພາກສ່ວນໃດແດ່? ພາກສ່ວນນອກໂລກ ຊັ້ນໂລກ ໂອ້ ເປືອກໂລກ ໂອ້ ແລ້ວກະຢູ່ໂລກໃຕ້ດິນເນາະ. ໂອ້ ສະແດງວ່າລາວເກັ່ງເດີ ລາວເກັ່ງ. ຈົບມານີ້ໄດ້ຊັ້ນຫຍັງແດ່ ແບບກະໃຫ້ຊັ້ນຫຍັງແດ່ ຈົບນັກວິທະຍາສາດແນວນີ້ມາ? ຊັ້ນບໍ່? ຊັ້ນ ຊັ້ນນີ້ໄດ້ຊັ້ນໄປເກັບກາເຟເນາະ. ໂອ້ ຄືວ່າບໍ່ທຳມະດາເນາະ. ໄປເກັບກາເຟ ໄປ ເຂົາເລື່ອນຊັ້ນ ເຂົາເລື່ອນຊັ້ນໃຫ້. ຖ້າວ່າເງິນເດືອນສູງສຸດເທົ່າໃດ? ສູງສຸດນີ້ບໍ່ຕ່ຳກວ່າ 18 ລ້ານຢູໂຣສະຫະລັດ. ປ້າ ລວຍ ລວຍເລີຍ. ຖືວ່າປີໜຶ່ງ ລວຍເລີຍ ປີໜຶ່ງນີ້ຖືກຈັກຕື້? ປີໜຶ່ງນີ້ ໂອ້ ຈະເປັນເທົ່າໃດຕື້? ລອງມາອັນນັ້ນເບິ່ງ ລອງມາຄູນເບິ່ງ. 18 ລ້ານສະຫະລັດ ເນາະ. ບາດນີ້ໄດ້ຍິນຂ່າວວ່າແຕ່ປີ 2000 ເນາະ ໄດ້ຍິນຂ່າວວ່າຫີນໜ່ວຍບັກໃຫຍ່ ຄືວ່າໜ່ວຍລາວ ໜ່ວຍລາວ ມັນມາຢາມກັນກັບໃນໂລກນະ ມັນຊິຕຳກັນ. ດຽວນີ້ແຕ່ກ່ອນນັ້ນ ນັກວິທະຍາສາດແຕ່ກີ້ ເຂົາສາມາດບັງຄັບໄດ້ຍ້ອນຫຍັງ? ບັງຄັບໄດ້ຍ້ອນຫຍັງ? ແບບວ່າມັນຊິມາຫາກັນ ແບບມັນຊິມາຕຳກັນຫຍັງຫັ້ນນະ ເຂົາຢຸດໄດ້ຍ້ອນຫຍັງ? ເຂົາເກັ່ງເນາະ ຖາມເພິ່ນ ເພິ່ນຮຽນມາຂັ້ນສູງສຸດເດ້. ໂອ້ ເພາະວ່າມັນມີເຄື່ອງທັນສະໄໝ ໂອ້ ຈັບໃນການເຄື່ອນໄຫວຂອງກ້ອນຫີນນັ້ນ. ໂອ້ ເຮັດໃຫ້ກ້ອນຫີນນີ້ບໍ່ສາມາດຍ້າຍຈາກເສັ້ນແວງໄດ້ ເຮັດໃຫ້ເສັ້ນແວງນີ້ຢູ່ບ່ອນເກົ່າ ແຕ່ວ່າກ້ອນຫີນມັນຈະບໍ່ມີການເຄື່ອນທີ່ໃດໆ ມັນຈະຢູ່ຄືເກົ່າ. ໂອ້ ລະຫວ່າງໜ່ວຍໂລກກັບຕາເວັນ ໂຕໃດໃຫຍ່ກວ່າກັນອີກ? ໜ່ວຍໂລກກັບຕາເວັນນີ້ກະໜ່ວຍໂລກເນາະ. ໜ່ວຍໂລກຊິໃຫຍ່ກວ່າ. ແມ່ນ. ເພາະວ່າເຫັນບໍ່ ເຫັນບໍ່ ໜ່ວຍໂລກຊິໃຫຍ່ກວ່າຕາເວັນເດ້. ເພາະວ່າແລງມານີ້ມັນຊິຄ່ຳແມ່ນບໍ່? ແລ້ວກະຄ່ຳໄປແລ້ວ ແລ້ວມັນກໍຊິແຈ້ງຫັ້ນນະ. ໂອ້ ນີ້ແຫຼະ ຖືວ່າມື້ນີ້ເຮົາກໍສາມາດສະຫຼຸບຜົນອາຈານເນາະ. ຄັນວ່າເປັນຄະແນນກໍຖືວ່າໃຫ້ 0 ຄະແນນ. ອ້າວ ເອີຍ ເວົ້າມາຜິດເບິດ. ໂອ້ຍ ນັກວິທະຍາສາດເອີຍ ຮຽນຂັ້ນສູງສຸດ ໜ່ວຍໂລກກັບຕາເວັນ ໜ່ວຍໂລກໃຫຍ່ ຕາເວັນໃຫຍ່. ໂອ້ຍ ທຸກຄົນເມັ້ນມາວ່າເພິ່ນຕອບຜິດຫຼືຕອບຖືກ.